ສະບາຍດີພີ່ນ້ອງປ້ອງປາຍ ທ່ານຍິງທ່ານຊາຍ ພະນັກງານທະຫານຕຳຫຼວດ. ມື້ນີ້ພາມາເບິ່ງກິດຈະກຳຈັດຂຶ້ນໃນນະຄອນປາກເຊ ເປັນກິດຈະກຳກ່ຽວກັບຜູ້ທີ່ວ່າຮັກລົດຖີບເນາະ ລຸ້ນໃດມີເບິດເນາະ ນັບແຕ່ໂປໂຊລຸ້ນເກົ່າ ຈົນຮອດເສືອພູເຂົາລຸ້ນໃໝ່ ເສືອໝອບ ເສືອແໝບ ເສືອຮ້ອງໄຫ້ ມີຄົບເບິດ ຈັກກະຍານ ລົດຖີບລຸ້ນໃດມີຄົບເບິດ. ນີ້ເປັນການລວມຕົວຂອງຊົມລົມສະມາຄົມລົດຖີບຂອງແຂວງຈຳປາສັກກໍວ່າໄດ້ເນາະ. ແຂວງຈຳປາສັກກໍຄືນະຄອນປາກເຊເຮົາ. ໂອ້ ລຸ້ນນີ້ຄັກຫຼາຍ ນ້ອຍໆ ເພິ່ນວ່າ ມັນມີຈັດພິທີຄັກແນ່ເດີ. ພິທີເພິ່ນຈັດຂຶ້ນຢູ່ໜ້າຫ້ອງການປົກຄອງແຂວງເດີພີ່ນ້ອງເດີ. ຢູ່ແຄມທາງຢູ່ໜ້າຫ້ອງການເດີ. ແລ້ວເພິ່ນ ກິດຈະກຳເພິ່ນນີ້ເພິ່ນມີຫຼາຍເນາະ ກ້ວຍກໍມີກິນ. ກິດຈະກຳເພິ່ນຈະຈັດຂຶ້ນເພື່ອສຸຂະພາບເດີພີ່ນ້ອງເດີ ໃຜທີ່ວ່າຮັກລົດຖີບເນາະ ມີລົດດີໆງາມໆ ກໍເອົາມາໂຊກັນໄດ້ເດີຕອນນີ້ເນາະ. ກິດຈະກຳເພິ່ນຈັດຂຶ້ນເພື່ອລົນນະລົງໃຫ້ຄົນເຮົາອອກກຳລັງກາຍ ໃຫ້ຂີ່ລົດຖີບເນາະ ບໍ່ໃຫ້ໃຊ້ນ້ຳມັນ ປະຢັດນ້ຳມັນ ບໍ່ໃຫ້ຂີ່ລົດໃຫຍ່. ແຕ່ກໍຈັກຊິສ່ຳໃດແຫຼະເນາະ ຄົນສະບາຍກໍຂີ່ລົດໃຫຍ່ກໍຊິເປັນຫຍັງ ລົດເຂົາເອງ. ນີ້ເປັນກິດຈະກຳພິເສດເນາະ ເພິ່ນຈະຂີ່ແຕ່ອ້ອມນະຄອນປາກເຊ ແລ້ວກະຂຶ້ນເມືອທາງປາກຊ່ອງເນາະ. ນີ້ເພິ່ນກຳລັງອອກແລ້ວເນາະພີ່ນ້ອງເນາະ ຊຸດເພິ່ນເຕັມລຽບເລີຍເນາະ. ມື້ນັ້ນຂ້າພະເຈົ້າກໍມີນຳເຂົາຄັນໜຶ່ງເນາະ ແຕ່ວ່າບໍ່ໄດ້ໄປນຳເພິ່ນ. ມີແຕ່ລົດງາມໆ ພີ່ນ້ອງເອີຍເນາະ ຄັນລະລ້ານ 2 ລ້ານ ງາມໆ ແດ່ກໍ 5 ລ້ານ 10 ລ້ານກໍມີເດ້ ລົດຖີບເນາະ. ໃຜສົນໃຈກໍລອງຖາມເບິ່ງແອດມິນກໍໄດ້ເດີ ເພາະວ່າແອດມິນກໍໄດ້ເຂົ້າຊົມລົມນຳເພິ່ນເນາະ. ເພິ່ນອອກແລ້ວເດີຕອນນີ້ເນາະ ເພິ່ນຈະຂີ່ແຕ່ນະຄອນປາກເຊເຮົາຂຶ້ນໄປທາງ ພິເສດເພິ່ນຈະມີພະຍາບານໄປນຳເນາະ ເປັນລົມເປັນແລ້ງເມື່ອຍແນວໃດ ຢາຫຼອກຢາລົມ ຢາກິນຢາຢາກ ມີທັງກູ້ໄພນຳເດີພີ່ນ້ອງເດີ. ພະນັກງານທະຫານຕຳຫຼວດໄວ້ພຽບເຕັມເນາະ. ຝາກກົດຕິດຕາມ ກົດໄລ ກົດແຊ ກົດຄອມເມັນເນາະ. ຢູ່ດີມີແຮງທຸກຄົນ.